ຕົກ ຕົກດິນ ຕົກດິນ. ໄປ ໄປເນາະ ເບິ່ງນຳກັນ. ໄປເບິ່ງທີ່ໃໝ່ນ້ອງມາຍ. ບໍ່ຮູ້ວ່າ ໄປເນາະ ເບິ່ງນຳກັນຮອບທີສອງທີສາມ ພີ່ນ້ອງເນາະ. ໄປຮອດໃສນ້ອງ? ຮະ ຮອດເອົາຫົວພຸ້ນບໍ່? ໃສ ໃສຜູ້ເຈົ້າເພິ່ນໄປ? ຜູ້ເຈົ້າເພິ່ນບໍ່ມາຊ້ຳ ແຕ່ວ່າເຮົາໃຫ້ທາງນ້ອງໆເພິ່ນແລະແນະນຳບອກອີກ ເພິ່ນພໍຮູ້ຢູ່ນະ. ອໍ ໝ່ອງສັກຫຼັກນະບໍ່? ເພາະອັນນັ້ນ ແຕ່ວ່າເຫາະຫົວ ນີ້ນະ ບໍ່ຕຽງ ໝ່ອງຕາໜ້າມັນຊິເປັນດິນ ມັນເປັນສາມຫຼ່ຽມບໍ່ນີ້ນະ? ດິນສາມຫຼ່ຽມ. ເປັນຍາວລົງພຸ້ນ. ອໍ ຍາວລົງພຸ້ນ ແລ້ວກໍຕີຂຶ້ນມາພີ້. ຂອງໃຜຊັ້ນນະ? ຕົວນີ້ນີ້ ຂອງເພິ່ນໝົດ ເພິ່ນບໍ່ໄດ້ຂາຍເບິດ. ແຕກໂຄບເລີຍບໍ່? ແຕກແລ້ວ ແຕກແລ້ວ. ໂອ້ ໄປວຽງນີ້ລຶກແທ້ດຽວ ເຮີ້ຍ ຕາຍ ຂ້ອຍໄປນຳຫຼັງໝູ່. ອີ່ຫຼ້າ ສະບາຍດີລູກຫຼ້າ ເອື້ອຍເຈົ້າເດ້ຊະ. ເອົາ ພີ່ນ້ອງເນາະ ຖືວ່າຟ້າຝົນນີ້ກະເລີ່ມປ່ອຍປາຍຄືເກົ່າ ເບິດມື້ເບິດເວັນມື້ນີ້ກະ ພີ່ນ້ອງເນາະ ຊົງຊິບໍ່ຢຸດໃຫ້ແລ້ວລະ ພີ່ນ້ອງເນາະ. ດີແຕ່ວ່າກະບໍ່ຕົກແຮງພໍປານໃດເນາະ. ເອົາ ຖືວ່າຄລິບນີ້ບັດນີ້ ພີ່ນ້ອງເນາະ ຮອບມື້ເຊົ້ານີ້ເນາະ ຊ່ວງຟ້າຝົນກະຕົກ ທາງບໍ່ຊຽງກໍໄດ້ແຈ້ງພີ່ແຈ້ງນ້ອງໄປເນາະ ໃຫ້ລຸ້ນນຳກັນວ່າຄອບຄົວໃດຊິເປັນຜູ້ໂຊກດີເນາະ ພີ່ນ້ອງເນາະ. ເອົາ ກະຄລິບນີ້ດຽວສະເຫຼີຍຮູ້ຈັກນຳກັນເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງເນາະ ກະຖືວ່າສະເຫຼີຍທາງຄອບຄົວຜູ້ໂຊກດີກ່ອນ ບັດນີ້ເນາະ ເງິນຈຳນວນ 10 ລ້ານກີບເນາະ ພີ່ນ້ອງເນາະ. ຟ້າຝົນກໍຕົກເນາະ ແຕ່ລະຄູ່ແຕ່ລະຄົນກໍມີແຕ່ກຸບໃສ່ຫົວໃສ່ຫາງ ພີ່ນ້ອງເອີຍ. ສະບາຍດີເດີ. ໂອ້ ເອົາ ສະບາຍດີເດີ. ເອີ ອີຊູເດີບໍ່ເຮີ້ຍ? ອີຊູດີແມັກ. ອໍ ເບິ່ງໂລດນີ້ ມີສອງລະບົບເລີຍ. ເຮັດ ມີເງິນຈ້ອງດິ ເຫັນວ່ານີ້ກໍ ສອງລະບົບແລ້ວ ໂຄສະນາແບນໃຫ້ລຶກດີດອກ. ໂອ້ ຈຳເປັນແລ້ວ ຢູ່ນີ້ໄດ້ຊະ. ເຂົ້າແດ່ເດີ ເດີ ອີຊູເດີ. ນີ້ ໂຄສະນາໃຫ້ປານນີ້ ສະປອນເຊີເຂົ້າໄດ້. ເອີ ບໍ່ໄດ້ເດ້ແນວນີ້. ທັງໝວກນຳ ທັງໝວກ ມີສອງລະບົບເລີຍ. ໝວກເມຍໃສ່ດຳນານະ. ໂອ້ ເນາະ ຟ້າຝົນກໍຕົກ. ສະບາຍດີເດີ. ສະບາຍດີເດີ. ອັນ ຮອບທີສອງແລ້ວ. ເອີ. ເອົາ ມີແຕ່ວ່າຫັ້ນແຫຼະ ມັນຟ້າຝົນຕົກຢຸດແລ້ວ ບັດນີ້ກໍຊິໃຫ້ທາງ ພາທາງນ້ອງເພິ່ນໄປເບິ່ງທີ່ທາງກ່ອນ. ນ້ອງນີ້ ນ້ອງໄມ້ນີ້ ນ້ອງໄມ້ນີ້ແຫຼະ. ທີ່ໃໝ່ບໍ່ນະ? ຮຽບຮ້ອຍແລ້ວບັດນີ້ເນາະ. ຄັກແລ້ວຊັ້ນ. ເພາະວ່າງົບເຮົານີ້ ຕາມທີ່ມອງເຫັນນີ້ ຮຽບຮ້ອຍແລ້ວ. ຢູ່ໃສເຮີ້ຍນະ? ຄືວ່າຢູ່ຕົງຂ້າມຕິດກັບເຮືອນນ້ອງນ້ຳນັ້ນແຫຼະ. ໂອ້ ວ່າພີ່ນ້ອງວ່າຢູ່ຫັ້ນເໝາະສຸດວ່າຊັ້ນ ກັບຢູ່ນີ້. ຕະກີ້ວ່າຊິໃຫ້ຢູ່ນີ້ບັດ ໄປເລີຍບໍ່? ໂຢ ວ່າຈັ່ງຊັ້ນແຫຼະເນາະ ດຽວຟ້າຝົນຕົກມາເດ້ເນາະ. ໂດຍ ເອົາ ກ່ອນຊິໄປກິນໝາກລິນຈີ ່ກ່ອນ. ໂອ້ຍ ດຽວໄປພຸ້ນກ່ອນກໍໄດ້ ບໍ່ຕຽງ. ເອົາ ດຽວຂ້ອຍໄປບອກນ້ອງເພິ່ນກ່ອນເດີ ບອກທາງອັນຄອບຄົວເພິ່ນກ່ອນ ດຽວໄປແຈ້ງລາວຢູ່ພຸ້ນລະ ພີ່ນ້ອງເອີຍເນາະ. ຊິເຂົ້າເບິ່ງກັນ ໄປເບິ່ງນຳກັນ. ໃຫ້ເພິ່ນຕົ້ມໜໍ່ໄມ້ໄວ້ໃຫ້ແລ້ວ ມື້ວານນີ້ ຈັກວ່າຕົ້ມຢູ່ບໍ່. ໂອ້ ເນາະ ເນາະ ສະເຫຼີຍກະຮຽບຮ້ອຍ ພີ່ນ້ອງເອີຍເນາະ. ຄອບຄົວຜູ້ໂຊກດີ. ປູ ປໍໜໍ່ໄມ້ເຈົ້າ ບໍ່ເຕຍ ຄວັນກຸ້ມຢູ່. ໂອ້ ໝໍ້ລັດເລີຍນີ້. ເອີ ໝໍ້ໃຫຍ່ໂລເນາະ. ປາດໂທ້ ອັນນີ້ບໍ່ອີ່ຫຼ້າ? ສະບາຍດີເອື້ອຍ. ປ້າ ຕົ້ມໝໍ້ໃຫຍ່ແທ້ນັ້ນ. ໂອ້ ໄດ້ເລາະນີ້ເນາະ. ຕົ້ມໜໍ່ໄມ້. ປ້າ ຄັກແນ່ນີ້ເນາະ. ໂດຍ ນ້ອງທາຍໄປຫາ. ຝົນຕົກ ເຈົ້າຄືປ້າຕາກຝົນໄປເລີຍບໍ່ລູກນັ້ນນະ? ໂດຍ ໄປແຕ່ 6 ໂມງ. ໃກ້ຊິສຸກແລ້ວບໍ່ຈັກບໍ່? ໃກ້ຊິສຸກແລ້ວບໍ່? ໂອ້ໂຫ. ເອົາ ສາວດຽວ ເອົາເບິ່ງກ່ອນ. ວ້າ ໂອ້ ໄດ້ແລ້ວເດ້ນີ້ເນາະ. ໂດຍ. ໄດ້ແລ້ວ ໄດ້ແລ້ວ. ເອົາໄວ້ກ່ອນຊັ້ນ ອັນໝໍ້ໜໍ່ໄມ້ນັ້ນ ເອົາໄວ້ກ່ອນ ເອົາ ເອົາສຳຄັນກ່ອນ. ເອົາໂຕນີ້ເລື່ອງສຳຄັນກ່ອນບັດນີ້ເນາະ. ມີໝວກໃສ່ບໍ່ຊຸມເຈົ້າ? ມີຄັນຈ້ອງຢູ່ບໍ່? ຢ້ານວ່າຟ້າຝົນຕົກ. ບໍ່ ຽງວ່າຊິພາໄປເບິ່ງທີ່ໃໝ່ອີກລະ. ໂອ້ຍ ໄປ ເຮົາດຽວໄປເບິ່ງທີ່ໝ່ອງເກົ່າເຮືອນນ້ອງນ້ຳພຸ້ນແຫຼະເນາະ. ໂດຍ. ໄປເນາະ ໄປນຳກັນສອງຄົນເດີ. ແລ້ວຊິກັບມາໃໝ່. ມີຢູ່ບໍ່ໝວກໃສ່? ໄປຫາໜໍ່ໄມ້ບໍ່ ນີ້ນອນຢູ່ພີ່ນ້ອງ. ແຕ່ຢູ່ໃນບ່ອນນີ້ນະ ເພິ່ນບໍ່ຂາຍບໍ່? ຢູ່ນີ້ນີ້ເພິ່ນຢາກເອົາໂພດໂພດ. ອໍ ລາຄາຢາກແພງ. ລາຄາ 40 ລ້ານ ລ້ານ ກໍເລີຍບໍ່ປານໃດເນາະ. ລ້ານປະຫານໃຈເລີຍ. ໄປລະ ໄປພຸ້ນລະ ຍ່າງເຮົາ ໄປລູກ ໄປ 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 ໄປເບິ່ງນຳກັນເນາະ ຊີ້ແຈງນຳກັນອີກເທື່ອໜຶ່ງ. ໂອ້ ພຸ້ນລະ ຍ່າງໄປເລີຍໂລດລະ ໃກ້ຢູ່ ຍ່າງໄປໂລດລະ ໄປ ໃກ້ອີກດອກ. ໄປ ໄປ ໄປ. ໂອ້ ອັນເຈົ້າຂອງອັນນັ້ນເພິ່ນເດ້ສາລະ ເຈົ້າຂອງທີ່ດິນຢູ່ ເພິ່ນຢູ່ຢູ່ບໍ່ ຜູ້ເພິ່ນຂາຍ? ເຈົ້າຈັກເຮືອນເພິ່ນຢູ່ບໍ່? ໂດຍ. ອໍ ບໍ່ເປັນຫຍັງ ສະເຮົາໄປເບິ່ງຢູ່ນີ້ກ່ອນເນາະ. ດຽວພາທາງອັນບໍ່ຕຽງໄປເບິ່ງທີ່ກ່ອນ ວ່າຍັງບໍ່ທັນໄດ້ເຫັນ. ເອົ້າ ຄືວ່າທີ່ໃກ້ໜອງນ້ຳຢູ່ນີ້ບໍ່ຊັ້ນ? ບໍ່ ພຸ້ນລະ ຢູ່ເຮືອນພຸ້ນລະ. ອໍ ເຕີບໜຶ່ງນະ. ກໍທຳມະດາ. ບໍ່ສ່ຽງ ບໍ່ສ່ຽງເຮັດແລ້ວ. ໂອ້ ໃຊ້ລະບົບຊີ້ໂລດໄດ໋. ໂອ້ ມາເລີຍທາງນັ້ນກໍພຸ້ນ ສາຍໄວ້ຢູ່ ອາຍຸຫຼາຍຄົນຢູ່ດອກ. ໂອ້ ອາຈານບໍ່ມີຄັນຈ້ອງ ຈ້າງຄັນຈ້ອງໃຫ້ອາຈານດີກວ່າ. ໂອ້ຍ ໄປເບິ່ງທີ່ໃໝ່ເພິ່ນກ່ອນ. ທີ່ໃໝ່. ເອົາເນາະ ມື້ເຊົ້າລ່າສຸດນີ້ທາງບ່າວບຸນບ້ານປ່າກໍແຈ້ງເພີ່ມເຕີມ ທາງນ້ອງມາຍ ນ້ອງທາຍ 4 ລ້ານກີບເນາະ ຍອດສົມທົບມາແລ້ວພີ່ນ້ອງເນາະ. ທາງບໍ່ຊຽງນີ້ກໍມີຢູ່ 10 ລ້ານກີບເນາະພີ່ນ້ອງເນາະ. ດຽວຈັ່ງຊິແຈ້ງບອກທາງນ້ອງໆເພິ່ນກ່ອນເນາະ. ເອົາ ຖືວ່າຄລິບນີ້ສະເຫຼີຍ ແລ້ວກໍໄປເບິ່ງນຳກັນອີກທີທາງເນາະ. ພໍດີທາງບໍ່ຕຽງຂຶ້ນມາ ກໍໄປເບິ່ງນຳກັນນີ້ແຫຼະພີ່ນ້ອງ ທີມງານເຮົາເນາະ. ໂອ້ ນ້ອງນ້ຳເນາະ ໂອ້ ໂອ້ຍ ອ້າວ ໄດ້ ໂອ້ຍ ໃຫຍ່ ໂອ້ຍ ໂອ້ ເບິ່ງເດີ ເຂົ້າທາງນີ້ເດີ. ສົງຊິຢຸດລະມັ້ງ ຟ້າຝົນນີ້ເນາະ. ໂອ້ ໂດດເດີ ໂດດເດີ. ກ້ວຍບໍ່? ມາເປັນເຄືອເລີຍບໍ່? ໂອ້ຍ ບໍ່ຊຽງເຮັດແລ້ວບາດນີ້ ເຄິ່ງໜຶ່ງຢູ່ໄດ໋ເຮີ້ຍ. ເອີ ຍັງຫາກະເຄິ່ງໜຶ່ງ ຫາກະເຄິ່ງໜຶ່ງ ຫາກະເຄິ່ງໜຶ່ງ. ເອີ ເອີ ສ່ວນນຳບໍ່? ເຮີ້ຍ ຢາກຫຍ້ຳໃຫ້ກວ່າເຮັດປາປາ ໂພດເນາະ. ເອີ ໂອ້ ເຮືອນໃຜເສີຍ ເຮືອນຄົນນັ້ນນີ້ກະ ເຮືອນບໍ່? ເຮືອນນີ້ນະ ແມ່ນເຮືອນ. ເອີ ຕູບ ຮະ ເອົາ ຕູບນອນເລີຍ. ອໍ ຕູບນອນເຮືອນໄດ້ເນາະ. ໂອ້ ຝົນມັນເລີ່ມມາອີກແລ້ວນີ້ເນາະ. ໂອ້ຍ ຄຶກຄັກເຄືອ. ເອົາ ບໍ່ແມ່ນ ເອົາໄມ້ດີກ້ອງກ່ອນ ບໍ່ແມ່ນ ເອົາກ້ອງດີຝົນ ມັນໄມ້ຕາຍ. ໂອ້ຍ ກີ່ພອຍຮຽບຮ້ອຍແລ້ວຫະ. ເອົາ ຕາຍແລ້ວ ຂ້ອຍ ຕາຍແລ້ວ ມັນບໍ່ຂຶ້ນເລີຍ ແມ່ນດີ ໄມ້ອັນແບັດເບິດບໍ່ຈັກ. ບໍ່ແມ່ນດີ ເຮັດເປັນເລແລ້ວ. ຮະ ເປັນຢູ່ເນາະ ແຕ່ວ່າໄຟບໍ່ຂຶ້ນ. ຖືກຂີ້ພອຍເນາະ. ອາຈານເຮົາ ຄົນຈະມຽນໄປນີ້ຊິລອດຫຼືບໍ່ນີ້ ສະບາຍດີ. ຕາຍ ເຮັດບາບອາຈານແທ້ນະ ເນາະ. ນີ້ຢາກຂໍໂທດຂໍອະໄພນີ້ເນາະ ເບິ່ງນຳກັນຫັ້ນແຫຼ້ວ. ເອີ ໄປນຳກັນກໍໄດ້. ເອີ ເຮັດບາບອາຈານໂພດ ເອີ. ພຸ້ນເດ້ ຂຶ້ນທາງລັດພີ້ເນາະ ເຮົາເນາະ. ໄປຂຶ້ນທາງລັດດີກວ່າ. ໄປໆ ນີ້ແຫຼະ ນີ້ຂຶ້ນປີນທາງລັດນີ້ເນາະ. ເພິ່ນວ່າໃກ້ໆແຖວພາກນັ້ນ ໂອ້ຍ ຂ້ອຍກໍວ່າຢູ່ ໄປເບິ່ງນ້ຳ ເອົ້າ ຄືບໍ່ເອົາລົດໄປບໍ່ ໃກ້ນີ້ເນາະ. ໂອ້ ໄດ້ສອງເນາະ 2 ໂລ 2 ຫຼັກ. ແຄ່ນີ້ຈະຝົນຕົກ ແຕ່ແດດຮ້ອນໆແດ່ ໂອ້ຍ ຢ່າໄປເຮັດ. ຕົກ ຕົກ ຕົກດິນ ຕົກດິນ. ໄປເນາະ ເບິ່ງນຳກັນ. ໄປເບິ່ງປີໃໝ່ນ້ອງມາຍ ບໍ່ຮູ້ວ່າ ໄປເນາະ ເບິ່ງນຳກັນຮອບທີສອງທີສາມ ພີ່ນ້ອງເນາະ. ທີ່ພື້ນນີ້ກະທາງພໍ່ຈັນເນາະ ທາງບ່າວບຸນ ລະວັນເນາະ ຫຼືວ່າທາງທີມງານເຮົາກໍໄດ້ຈັດແຈງພູດຄຸຍກັບເບິ່ງນຳກັນຕົງນີ້ແຫຼະ ພີ່ນ້ອງເນາະ. ມື້ນີ້ກະງົບມາກະຄົບແລ້ວກະມາເບິ່ງຕົວຈິງນຳກັນອີກເນາະ ພູດຄຸຍນຳກັນ ແລ້ວກໍຈັ່ງຫາມື້ວັນເວລານັດຊື້ທີ່ດິນທີ່ທາງ ຕິດຕາມຕໍ່ໄປອີກບາດນີ້ເນາະ. ນີ້ເຂົ້າມາຮອດເທິງບ້ານ ໂອ້ ນີ້ພີ່ນ້ອງເອີຍເນາະ ກຳລັງໄປ ໄກເຕີບເລີຍ ປີໃໝ່ພີ່ນ້ອງ ໃກ້ແລ້ວ ໃກ້ແລ້ວ ເຮັດ ໂອ້ ເຫັນລີງບາດ ລີງ ລີງຈິກໆຈັກໆ ໃສ່ຫ້ຽວ ລີງບໍ່? ລີງກິນກ້ວຍ ໃຫ້ກ້ວຍ ບໍ່ມີກ້ວຍບໍ່ໄດ້ເອົາມາ. ມັນຈີໃຫ້ນະ ກິນເປັນຢູ່ບໍ່ໝາກດິນຈີກະ? ອໍ ຫຍ້ຳບ້ວຍໆເນາະ ເປັນເບິດແລ້ວເນາະ ຫຼັງຄາລົດແທັກເຕີພຸ້ນນະ ແມ່ນແລ້ວ ໂພດໂພ ເຮືອນລາວເນາະ. ໄປແລ້ວ ຂ້ອຍຢ້ານກຸບເລີຍ. ເຊຟ ໄປທາງໃດເຮົາ? ໄປນີ້ນະ ໄປນີ້ບໍ່? ມາເຖິກ ມາເຖິກ ລະວັງເດີ ກັດມືເດີ ກັດມືເດີ ມັນໄປບໍ່ຕຽງເລີຍ. ໂອ້ ຍ່າງບັນຍາກາດຝົນຕົກອີກ ຕອໄມ້ກໍຂຽວເນາະ ຂຽວງາມເດ້ບ່າວບຸນເອີຍ ຄັກຢູ່. ໝາກລະເບີດຄວັນເດີແຖວນີ້ ລະວັງເດີ. ໂອ້ຍ ໂອ້ຍ ກ້ວຍ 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 ແມ່ນເດ້ ມັນຍັງຫາແລ່ນຕາມຕົ້ນກ້ວຍ ຕົວຕາຍ. ເຮືອນນ້ອງນ້ຳແລ້ວ ຍັງບໍ່ໄດ້ເຫັນຈັກເທື່ອເດ້ນີ້ ເດ້ ງາມ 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 ເອົາຣຶ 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 ເອົາຣຶໄດ້ ເອົາເນາະ. ໂອ້ ສະບາຍດີເດີ ເອົາ ສະບາຍດີ ສະບາຍດີເນາະ ເພິ່ນເນາະ ເຮັດຢູ່ເຮັດກິນອັນນີ້ເນາະ ເຮັດຫຍັງກໍກົວໆຢູ່ ກິນສົ້ມ ສົ້ມ ສົ້ມກິນ ສົ້ມກິນ ກິນສົ້ມ ພີ່ນ້ອງເອີຍ ກົວຢູ່ເນາະ ໄປແຕ່ເຮືອນແລ້ວກໍບໍ່ໄດ້ມາເບິ່ງ ໂອ້ ກ່ອນ ຫຼັງນີ້ ນ້ຳຫຼາຍແລ້ວບັດນີ້ເນາະ ອໍ ນ້ຳຖ້ວມເລີຍ. ໃຊ້ທີ່ນະ ເນາະ ໄປຫັ້ນແຫຼະ ດຽວຍ່າງໄປນຳເອື້ອຍເພິ່ນກໍໄດ້ລະ ໄປນຳອັນນ້ຳເຈົ້າກໍໄດ້ ໃຫ້ທາງນ້ອງນ້ຳແນະນຳເບິ່ງເນາະ. ຕົວນີ້ບໍ່ແມ່ນຂອງງ່າຍນີ້ ເພິ່ນຊິບຸກເບີກອີກເນາະ. ໂອ້ຍ ເຕີບໜຶ່ງ ຕົວຟັງລາຄາມັນ ວ່າແຕ່ວ່າຕົວເຂົ້ານີ້ບໍ່ແມ່ນເນາະ ຕົວເຂົ້ານີ້ທັງ ປະມູນໄວ້ແລ້ວປະມານ 60 ລ້ານແລ້ວ 60 ລ້ານ ອັນພວກເຂົ້ານີ້ ປະມານນີ້ແຫຼະ. ເອົາຖາມ ໂອ້ຍ ຢ່າເລີຍ ຫົວຟາດປືດມັນນັບສິບຕື່ນເລີຍ ບໍ່ນັບເລີຍ ຫາມໄປເລີຍ. ເອົາ ນີ້ແຫຼະເນາະ ຈັກຢູ່ໃສ ຫຼັກບໍ່ ຢູ່ພຸ້ນບໍ່? ຕິດກັນນີ້ເລີຍບໍ່? ແຕ່ພຸ້ນໄປຮອດໃສເນາະ? ຮະ ຮອດເອົາຫົວພຸ້ນບໍ່? ໃສຜູ້ເຈົ້າເພິ່ນ ຜູ້ເຈົ້າເພິ່ນບໍ່ມາຊ້ຳ ແຕ່ວ່າເຮົາໃຫ້ທາງນ້ອງໆເພິ່ນແລະແນະນຳບອກອີກ ເພິ່ນພໍຮູ້ຢູ່ນະ. ອໍ ໝ່ອງສັກຫຼັກນະບໍ່? ຮອດອັນນັ້ນ ແຕ່ວ່າຮອດຫົວພຸ້ນບໍ່ຮອດເນາະ? ບໍ່ຮອດ ຮອດແຕ່ມ່ວງນີ້ບໍ່? ມ່ວງນີ້ຮອດ ຮອດກົກໄມ້ພຸ້ນ. ຮະ ໂອ້ ແຕ່ລົງພີ້ໄດ້ໃສມາ ເຮົາຍ່າງເລາະໄປພຸ້ນບໍ່? ໂຄ້ງຂຶ້ນໄປພຸ້ນດີກວ່າເນາະ. ສະບາຍດີນ້ອງນ້ຳ ນ້ອງໄມ້ ນ້ອງ ລະເບີດຕາຍເດີ ກໍຕໍ່ເດີ. ເອີ ບໍ່ໄປບໍ່ຊະ? ລະເບີດຄວັນ. ໂອ້ ເປັນຕາຢ້ານແທ້. ມີຫ້ອງນ້ຳຢູ່ ຍັງຊິມີລະເບີດຄວັນຢູ່ຕິ? ບໍ່ແມ່ນລະເບີດຄວັນ. ຮະ ລະເບີດໃສເກາະ? ມັນກໍໄປລໍເບິ່ງບໍ່ໄດ້ແລ້ວນີ້. ເພາະວ່າເພື່ອນນີ້ຄຳວ່າຫຼຸດນີ້ແມ່ນລາວບໍ່ມີໝ່ອງໃຊ້ເລີຍເນາະ. ແມ່ນ ບ່ານີ້ແປນເບິດນີ້ຮຽບຮ້ອຍແລ້ວ. ກໍໄດ້ເຮັດບາກກໍໄດ້ເນາະ. ເປັນໄຖນີ້ກໍແມ່ນໄຖຫ້ອງນ້ຳແລ້ວຖິ້ມໄປເດ້. ເອີ ໂອ້ຍເນາະ. ໂອ້ ສົມມຸດວ່າປຸກນີ້ກໍປຸກເນາະ ຖາກລົງພຸ້ນເນາະ ເຮືອນຊານລາດແປງ. ເອົາໄປ ໄປ ຈະໃຜຊິເຈີໄປລະເບີດນີ້. ໄປ ເອົາໃຫ້ຮູ້ແລ້ວຮູ້ລອດໂລດ. ໄປເຈີກໍແມ່ນຜູ້ນັ້ນແຫຼະ. ໄປ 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 ໄປຍ່າງເລາະເບິ່ງນຳກັນອີກເນາະ. ອັນມື້ວານມື້ກ່ອນນີ້ ທາງອັນເຈົ້າຂອງດິນຕົງທີ່ວ່າເຮົາຢືນຢູ່ນີ້ ລາວມາປັກໝາຍໄວ້ນີ້ພີ່ນ້ອງ. ແລ້ວລາວປັກໃໝ່ນັ້ນ. ໂອ້ ພະແນກກວດກາໄດ້ຫັ້ນ. ກາງໂຮມຢູ່ນະ. ໂອ້ ກວດກາ ກວດກາເຊັກເບິ່ງ ກວດກາກ່ອນມື້ນີ້ເນາະ ວ່າເປັນຈັ່ງໃດເນາະ. ໄປ ໄປ ໄປ. ເອີ ພໍດີເດ້. ເອີ ປອດໄພ ໂອເຄ. ໂອ້ໂຫ. ອັນນີ້ໄປພຸ້ນເນາະ. ໄປນ້ອງນ້ຳ ໄປພຸ້ນລະ. ເອົ້າ ລໍເບິ່ງ ນີ້ແຫຼະ ຫຼັກນີ້ແຫຼະ ບໍ່ຕິ ມັນກໍຮອດໜອງເລີຍ. ເອີ ຮອດຮິມໜອງ ໜອງນ້ຳເດ້ນີ້. ບໍ່ມີນ້ຳມາມື້ນີ້ ເພິ່ນເວີນເລີຍເນາະ. ໂອ້ ອຶ່ງຫ້ອງນີ້ເຊວ. ຂຽດກະຕັນ ກົບອຶ່ງເນາະ ແຕກຄົບ. ກົບກໍບໍ່ກ້າກິນ ຍັງກິນລະເບີດຄວັນ. ໂອ້ ເອົ້າ ມັນກໍອາຫານມັນໄດ໋ ບໍ່ບຸນ. ເຈົ້າເວົ້າມັນບໍ່ໄດ້ ພວກເຂົ້າໄປເລື່ອງເຄື່ອງຢູ່. ໄປໆ ຍ່າງກ່ອນເຮົາ. ຫຼັກນີ້ຢູ່ຈຸດມຸມນີ້ແຫຼະ ໝ່ອງເກົ່າ. ແຕ່ວ່າເພື່ອສີນີ້ເນາະ ບໍ່ ນີ້ແຫຼະ ນີ້ທາງແລ້ວນີ້ ທາງ ໃຊ່ ໂລນນະບໍ່? ຢ່າເລີຍເຮີ້ຍ ຢ່າພ້າວເລີຍ ໃຫ້ດອກມີນ້ຳຢູ່ ຊິລະເບີດຄວັນກໍໄດ້ເນາະ. ບໍ່ດີປານໃດເລີຍ. ແມ່ນເບິດ. ເອີ ປ່ານີ້ອອກໄປນີ້ແມ່ນໂລ່ງເລີຍແຫຼະບັດນີ້. ຫ້ອງນ້ຳລາວໄດ໋ນີ້. ນີ້ແຫຼະ ອັນນ່າ ອັນກົກມ່ວງນີ້ກໍກວມແມ່ນບໍ່ເນາະ? ອ້ອມມາຮອບຢູ່ບໍ່? ເອີ ແຕ່ວ່າຫຼັກທາງນີ້ເພິ່ນບໍ່ໄດ້ປັກໄວ້ຊັ້ນເນາະ. ຄືມີແຕ່ຫຼັກ ມັນຊິເປັນ ນີ້ນະ ບໍ່ຕຽງ ໝ່ອງຕາໜ້າມັນຊິເປັນດິນ ສາມຫຼ່ຽມບໍ່ນີ້ນະ? ດິນສາມຫຼ່ຽມ. ເປັນຍາວລົງພຸ້ນ. ອໍ ຍາວລົງພຸ້ນ ແລ້ວກໍຕີຂຶ້ນມາພີ້. ຂອງໃຜຊັ້ນນະ? ຕົວນີ້ນີ້ ຂອງເພິ່ນໝົດ ເພິ່ນບໍ່ໄດ້ຂາຍເບິດ. ແບບຂາຍແບ່ງແບບເປັນຫຼ່ຽມເດ້. ອໍ ຍາວ ຕໍ່ກັບມັນ ຍາວພຸ້ນ ແລ້ວກໍຫຼ່ຽມມາຂຶ້ນມາຈັ່ງຊີ້ ແລ້ວກໍຍິງໄປຮອດພຸ້ນບໍ່? ເຂົາກໍຄືນນີ້ເນາະ. ດິນສາມຫຼ່ຽມ ຢາກໄດ້ຢູ່ພຸ້ນແຫຼະ ແຕ່ວ່າເຮົາ ໂອ້ ນ້ຳປຸກກໍແຊ່ໄດ້ ນ້ຳປຸກເຮືອນຊານ. ໂອ້ ດຸດຫອມແທ້ນີ້ນະ. ບໍ່ຫອມນະ. ສະແດງວ່າເຈົ້າບຸກເບີກອອກນີ້ ແປນນີ້ ໂອ້ ກວ້າງຄັກປານຫຍັງນີ້ນະ. ບໍ່ ແຕ່ວ່າບັດຂາຍ ບັດຂາຍຊະໝ່ອງຫົກຊະ ບັດໝ່ອງທີ່ວ່າຫ້ອງນ້ຳລາວເນາະ ກະບາດບໍ່ໄດ້ຂອຍ. ອ້າວ ບໍ່ຂາຍກວ່າໝ່ອງແປນນີ້. ໄປພຸ້ນລະ ປ້າຍ່າງເລາະໄປເບິ່ງໝ່ອງຫຼັກອີກຕົວໜຶ່ງ ກໍຈັ່ງພຸ້ນເນາະ ມັນຟ້າຝົນຕົກປຽກຈືດແດ່ຈັກໜ້ອຍພີ່ນ້ອງ ຍ່າງກັນ. ສົມມຸດວ່າຊື້ນີ້ກໍຕ້ອງມາທາງແລ້ວນີ້ເນາະ. ທາງແຫຼະ ທາງບຸກເບີກເລີຍແຫຼະນີ້. ບຸກເບີກເລີຍແຫຼະນີ້ພີ່ນ້ອງເອີຍ. ບຸກເບີກຈູດຄຸລຸກຄຸກຂົ້ວແລ້ວ. ຈູດເບິດເລີຍແຖວນີ້ ໃຫ້ມັນແປນຄັກປານຫຍັງ. ໂອ້ ນີ້ກໍທາງນີ້ຫຼາຍມື້ເຕີບ. ຫວາຍ ເປັນອາທິດພຸ້ນແຫຼະນີ້ ເພາະວ່າ ເຮີ້ຍ ຢຽບແລ້ວຫວາ. ເຮີ້ຍ ເຮີ້ຍ ລະ ເຮີ້ຍ ເຮີ້ຍ ແຕກໂຄບເລີຍບໍ່? ເຮີ້ຍ ແຕກແລ້ວ ແຕກເລີຍ. ໂອ້ ໄປວຽງນີ້ລຶກແທ້ດຽວ ເຮີ້ຍ ຕາຍ ຂ້ອຍໄປນຳຫຼັງໝູ່. ໂອ້ ເນາະ ໃຜ ແຕກໂຄບໂລດ. ເນາະ ແຕກໂຄບໂລດນີ້. ເຮີ້ຍ ໝ່ອງຫັ້ນ ໝ່ອງບ່ອນສຽບຫຼັກແລ້ວກໍຍາວ. ບອກແລ້ວຢ່າໄປ ຢ່າໄປ. ລະເບີດຢູ່ໃນສຽງ ກໍຕ້ອງ ເອີ ໄປພີ່ນ້ອງເນາະ. ເອົາ ກະນີ້ແຫຼະນີ້ ຫຼັກໄປພຸ້ນ ບໍ່ຕຽງເອີຍ ຫຼັກລົງໄປນີ້ ໄປຫາໝ່ອງອັນກອງໄມ້ອັນຫຍັງ ຫຼັກໝ່ອງຫັ້ນແຫຼະ ໝ່ອງກອໄມ້ໄລ່ຫັ້ນ. ໝ່ອງກອໄມ້ໄລ່ຫັ້ນ. ກວ້າງ ແລ້ວກໍດຶງສ່ຽວໄປໝ່ອງກົກມ່ວງພຸ້ນ. ມັນກໍບໍ່ຫຼຽມເດ້ ເຂົາວ່າຊັ້ນ ມັນບໍ່ຫຼຽມລົງ ເບີນີ້ນະ ຄັນຊິເວົ້າກໍ ຍາວຢູ່ ມັນຊິລົງໄປແບບນີ້ ແລ້ວກໍຍາວໝ່ອງຫັ້ນເນາະ ແລ້ວກໍມາໝ່ອງນີ້ ແລ້ວກໍແມ່ນຮອດຕົ້ນໝາກອັນນີ້ ມີແຕ່ວ່າສວຍພຸ້ນໜ້ອຍໜຶ່ງ ດິນສວຍນະ ຄັນຊິເວົ້າກໍ ດິນສວຍ ມັນເປັນສວຍມາແບບນີ້ ພໍໄດ້ຢູ່ ປູກເຂື່ອນ ຕົວນີ້ ເນາະ ໄດ້ຢູ່ ໄດ້ຢູ່ເນາະ ເອົາ ເອົາໄດ້ເນາະ ກໍປະມານນີ້ແຫຼະ ໂພນນີ້ເນາະ ກໍໄດ້ຫຼາຍເຕີບ ໂພນນີ້ແຫຼະ ປັບລົງໄປໝ່ອງນີ້ແຫຼະ ໝ່ອງສຳຄັນ ອັນປຸກເຮືອນຢູ່ຮິມໜອງວ່ານີ້ ຕື່ນມາກໍ ເອົາເນາະ ເບິ່ງນຳກັນອີກເທື່ອໜຶ່ງເນາະ ຢ້ານນ້ອງເພິ່ນບໍ່ເຂົ້າໃຈຫັ້ນແຫຼະ. ແຮງໄດ້ແຕ່ແມ່ລາວບໍ່ໄດ້ເດ້ ແຮງບໍ່ເປັນພາສາລາວເລີຍເນາະ. ຕອນສະໄໝບ່າວຕຽງມາຫາລາວໃໝ່ໆ ກີ້ເວົ້າບໍ່ໄດ້ເດ້ ແມ່ນເນາະ ອາຈານເນາະ ແມ່ນ ເຮົາມາກີ້ ເວົ້າແທບ ໄດ້ສອງສາມປີກ່ອນນະ ລາວເວົ້າບໍ່ໄດ້ເດ້ ບໍ່ໄດ້ ບໍ່ໄດ້ ໄຄນີ້ເດ້ ໄປຂາຍໜໍ່ໄມ້ຫຼາຍແຕ່ເບິດ ກໍເລີຍຊຶມຊັບແດ່ກັບ ເປັນແມ່ຄ້າແດ່ບໍ່ ເນາະ. ນີ້ແຫຼະເນາະ ລາງວັນ ຜູ້ພາຜົນກໍມາເດ້ເນາະ ລາງວັນຄົນຂະຫຍັນ ໄປເຮົາ ໄປໃສນະເນາະ ຢູ່ນຳກັນຕິ ໂອ້ຍ ເຫັນວ່າຟ້າຝົນມາແລ້ວເນາະ ຕົກ ໂອ້ ເຮັດຫຍັງບໍ່ໄດ້ດອກມື້ນີ້ພີ່ນ້ອງເນາະ ເນາະ ເຮົາມາຊີ້ແຈງເບິ່ງນຳກັນອີກ ແລະ ງົບມາເຕັມແລ້ວເນາະ ເຕັມລະບົບແລ້ວງົບ ນຳບ່າວບຸນແດ່ບໍ່ ໂດຍ ທັງບ່າວບຸນມີ 4,004,950 ບາດ ປະມານ 5-6 ລ້ານເນາະ ພີ່ນ້ອງເອີຍ ເພາະວ່າເງິນບາດກໍຄືປະມານ 6 ລ້ານປາຍ ນຳບ່າວຊຽງເດ້ ນຳບ່າວຊຽງນີ້ 10 ລ້ານ ໂອ້ 10 ລ້ານ 16 ທີ່ນີ້ເທົ່າໃດນີ້ 18 18 ລ້ານ ບໍ່ພໍຫັ້ນ ລວມ ນຳບ່າວຈັນອີກ ນຳບ່າວຈັນເດ້ ໝື່ນປາຍ ບ່າວຈັນພ້ອມ ແມ່ນ ໂອເຄ ໂອເຄ ຄົບແລ້ວບັດນີ້ ບ່າວບຸນ ພໍແລ້ວເນາະ ໂດຍ ຕົບມືຊົມເຊີຍ ເອີ ຕົບມື ຕົບມື ໃນທີ່ສຸດກໍໄດ້ທີ່ໃໝ່ແລ້ວ ໄດ້ແລ້ວ ໄດ້ແລ້ວ ບາດນີ້ ມາຢູ່ພີ້ບາດນີ້ເນາະ ຢູ່ຕິດກັນກັບນ້ອງນ້ຳນີ້ແຫຼະ ຊິບໍ່ເຫງົາບາດນີ້ ນ້ອງນ້ຳຊິບໍ່ເຫງົາ ຢູ່ພີ້ ມີໝູ່ແລ້ວນ້ອງນ້ຳ ໂດຍ ໂອ້ຍ ພີ່ນ້ອງເອີຍເນາະ ນ້ອງຫຼ້ານ້ອຍເພິ່ນເຫງົາບາດນີ້ ນ້ອງເພິ່ນມາພີ້ເດ້ ດີໃຈນຳເນາະ ພີ່ນ້ອງເອີຍ ລາງວັນຂອງຄົນດຸຄົນໝັ່ນຄົນຂະຫຍັນນີ້ແຫຼະ ຄົນຂະຫຍັນ ສັກວັນໜຶ່ງກະຜູ້ໃຫຍ່ເພິ່ນມອງເຫັນຄວາມດີ ໂອ້ຍ ດີໃຈນຳ ດີໃຈນຳ ໄປເຂົ້າຮົ່ມບາດນີ້ເນາະ ອີບ່າວເພິ່ນໄດ້ ມັນຈະໄດ້ທີ່ໃໝ່ເປັນໄຂ້ຢູ່ຕາກຝົນນີ້ ບໍ່ສະບາຍເດ້ເນາະ ໂດຍ ຝົນຕົກຝົນດິນ ໄປຊະ ເຮົາເຂົ້າຮົ່ມເຂົ້າຮອຍກ່ອນ ເຂົ້າຮົ່ມກ່ອນ ຈົບຄລິບລົງກ່ອນ ອ້າວເນາະ ຝົນກະ ໂອ້ ພີ່ນ້ອງເອີຍ ຕັ້ງແຕ່ມື້ຄືນນີ້ຍັງບໍ່ທັນຢຸດຢູ່ ໂພດໂພ ອັນນ່າ ທາງອັນພໍ່ຊຸມເຈົ້າກໍຢູ່ເຮືອນຢູ່ມື້ນີ້ເນາະ ໂດຍ ໂດຍ ເອົາ ດຽວບໍ່ຊຽງນີ້ໄມກ່ອນ ເອົາລະ ນີ້ໃສ່ຄໍເສື້ອເຈົ້ານະ ໜ້າໃສແທ້ນ້ອງທາຍ ໄປລູກ ຜູ້ໄປນັ່ງພຸ້ນກ່ອນກໍໄດ້ ໄປ ດຽວຈັ່ງຂຶ້ນມາເນາະ ໂດຍ ໄປເບິ່ງໝ່ອງທີ່ທາງກ່ອນ ອຸບ ໂອ້ຍ ເສຍຍັງ ມາຄອຍເດີ ໂດຍ ມັນຈະເປື້ອນນີ້ ອ້າວ ນັ່ງນີ້ກ່ອນກໍໄດ້ນີ້ ນີ້ໝ່ອງນີ້ ອ້າວ ນັ່ງຄຸຍນຳກັນນີ້ກ່ອນ ອ້າວ ນັ່ງລົງໂລດ ໂອເຄ ເອົາ ອັນນີ້ສອງພີ່ນ້ອງເປັນພໍ່ດຽວກັນເນາະ ໂດຍ ແລ້ວກະແມ່ດຽວກັນອີກ ໂດຍ ໂດຍ ແຕ່ວ່າປັດຈຸບັນຢູ່ໃນຕອນນີ້ກໍຢູ່ນຳພໍ່ນ້າເນາະ ໂດຍ ໂດຍ ຢູ່ນຳພໍ່ນ້າ ຢູ່ນຳພໍ່ນ້າພີ່ນ້ອງເອີຍ ຊຸມເຈົ້ານີ້ມີພີ່ນ້ອງທີ່ວ່າພໍ່ດຽວກັນກັບອັນນີ້ນີ້ມີສອງຄົນແຄ່ນີ້ເນາະ ໂດຍ ແລ້ວກໍເປັນຜູ້ຍິງອີກໄດ໋ພີ່ນ້ອງເອີຍ ເອົາ ຫັ້ນແຫຼະເນາະ ດຽວມື້ນີ້ກໍເຮົາມາເບິ່ງທີ່ດິນທີ່ທາງນຳກັນ ບັດນີ້ກໍບໍ່ຊຽງຊິແຈ້ງຍອດສົມທົບຊື້ທີ່ດິນໃຫ້ຊຸມເຈົ້າເດີຫຼ້າເດີ ໂດຍ ອັນນີ້ບໍ່ໄດ້ແມ່ນຄວາມຝັນ ອັນນີ້ບໍ່ໄດ້ແມ່ນລະເມີ ຫຼືວ່າບໍ່ໄດ້ແມ່ນເວົ້າຫຼິ້ນ ເວົ້າຫຍອກ ເວົ້າຫົວ ອັນນີ້ເວົ້າເລື່ອງຈິງເດີ ໂດຍ ຂອບໃຈເດີ ອັນນີ້ຄືສັດທາຈາກທາງຜູ້ໃຫຍ່ໃຈບຸນເນາະ ໂດຍ ເອົາ ກະຍອດສົມທົບນີ້ນຳບໍ່ຊຽງນີ້ມີຢູ່ 10 ລ້ານກີບເດີນ້ອງເດີ ໂດຍ ຈາກພໍ່ໃຈດີຢູ່ປະເທດແຄນາດາເນາະ ໂດຍ ເພິ່ນໄດ້ຮັບໄດ້ຊົມທາງຊຸມເຈົ້ານີ້ແຫຼະເນາະ ເພິ່ນກໍໄດ້ຕິດຕາມມານານ ເພິ່ນກໍເບິ່ງຢູ່ ຄືຄວາມຂະຫຍັນຫັ້ນແຫຼະ ຄືບໍ່ຊຽງເວົ້າຫັ້ນແຫຼະເນາະ ໂດຍ ຄວາມຂະຫຍັນ ຜົນດີກໍເລີຍຕອບ ໂດຍ ຂະຫຍັນຊ່ອຍເຫຼືອຄອບຄົວຫາຢູ່ຫາກິນ ຄືເຈົ້າໄປຊຸມື້ນີ້ແຫຼະ ໄປຊຸມື້ເນາະ ໂດຍ. ບໍ່ໄດ້ຢຸດບໍ່ໄດ້ຢ່ອນໄປຕະຫຼອດ ນ້ອງມາຍ ນ້ອງທາຍ ເບິ່ງນຳກັນ ແລະ ມື້ນີ້ກໍຖືວ່າເຮົາມາເບິ່ງທີ່ດິນທີ່ທາງນຳກັນ ກະແຈ້ງຍອດສົມທົບ ເອົາ ຈັບດີໆລະ ເພາະວ່າມັນຝົນກໍລິນແດ່ຈັກໜ້ອຍເນາະ. ໂດຍ. ເອົາ ບາດນີ້ຍອດສົມທົບມີຄົບແລ້ວ ມີແຕ່ວ່າເຮົາດຽວລໍທາງບ່າວຈັນ ບ່າວບຸນເນາະ ທີມງານ ເພາະວ່າສົມທົບນຳກັນຫຼາຍຄົນ. ໂດຍ ໂດຍ. ແລ້ວກະຫຼັງຈາກນັ້ນແລ້ວກະຊິນັດໝາຍວັນເວລາຊື້ທີ່ດິນທີ່ທາງໃຫ້ຊຸມເຈົ້າບາດນີ້ເດີ. ໂດຍ. ຫຼັງຈາກຊື້ໃຫ້ແລ້ວ ເຮົາຕ້ອງມາບຸກເບີກແລ້ວບາດນີ້ເດີ. ໂດຍ. ບຸກເບີກນີ້ຫຍັງ? ບຸກເບີກກໍທຳຄວາມສະອາດນີ້ແຫຼະນີ້ ປ່າໄມ້ປ່າດອນທາງເນາະ ທາງຄອບຄົວ ທາງຜູ້ເປັນພໍ່ເປັນແມ່ນະ ມາບຸກເບີກຢູ່ນີ້ນຳກັນບາດນີ້ເນາະ. ໂດຍ. ຫຼັງຈາກເຮົາຊື້ມອບທີ່ດິນໃຫ້ແລ້ວເນາະ ແລ້ວກະຊື້ໃບທີ່ດິນເດີ ບໍ່ຊຽງຊິແຈ້ງບອກ ບໍ່ຊຽງ ແລ້ວກະທາງທີມງານ ທາງຜູ້ໃຫຍ່ ທາງ FC ສູ່ຜູ້ສູ່ຄົນຫັ້ນແຫຼະເນາະ ຊິໃສ່ຊື່ຂອງທາງນ້ອງມາຍ ລອງມາກະທາງນ້ອງທາຍເດີ. ໂດຍ. ຖືວ່າທີ່ດິນຜືນນີ້ນີ້ ຊຸມເຈົ້າຄອບຄອງ ເຖິງອະນາຄົດເຖິງຊິໄດ້ຜົວ ຫຼືວ່າມີຄອບມີຄົວ ກະໃຜຢູ່ບໍ່ອອກໄປກະທົດແທນຊ່ອຍກັນເນາະ. ໂດຍ. ແບບຊົດຊ່ອຍກັນຫັ້ນແຫຼະ ອັນທີ່ເວົ້າກະ ເພາະວ່າຈະບໍ່ໃສ່ຊື່ທັງພໍ່ກັບແມ່ ໃສ່ຊື່ທັງເຈົ້າ ແລ້ວກະທັງນ້ອງນີ້ແຫຼະເນາະ. ໂດຍ. ນ້ອງທາຍ ເອົາເນາະ ມື້ນີ້ກະທ່າມກາງສາຍຝົນ ຂ່າວດີເນາະ. ໂດຍ. ໂອ້ຍ ຝັນດີຢູ່ບໍ່ມື້ຄືນນີ້? ໂດຍ. ຝັນດີຢູ່? ໂດຍ. ເອົາ ເອົາແຫຼະເນາະ ຄຳເວົ້າຄຳຈາເຮົາກະຝຶກເອົາ ບໍ່ຕ້ອງຢ້ານ ເວົ້າມາໂລດເດີຫຼ້າເດີ. ໂດຍ. ເພາະວ່າເລີ່ມເກັ່ງແລ້ວ ເລີ່ມເວົ້າຄຳລາວໄດ້ຢູ່ເນາະ. ໂດຍ. ເວົ້າໄດ້ໂລດ ເວົ້າອອກມາດັງໆໂລດເນາະ. ແລ້ວກໍເວົ້າຄຳຂອບບຸນຂອບຄຸນ ຂອບມຸກຂອບໃຈທາງຜູ້ໃຫຍ່ເພິ່ນຫັ້ນແຫຼະເນາະ. ໂດຍ. ເອົາ ໂອເຄຊະເນາະ ຟ້າຝົນກໍມາແລ້ວ ມີແຕ່ວ່ານົບມືໃສ່ໜ້າເອິກນ້ອງຫຼ້າທັງສອງຄົນ ນົບໃສ່ຊິເດີ ດຽວບໍ່ຊຽງຊິບອກ. ໂດຍ. ເອົາ ໃຫ້ຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ໃຈດີເນາະ ຢູ່ ໂດຍ ປະເທດແຄນາດາເດີຫຼ້າເດີ. ໂດຍ. ຍອດສົມທົບ 10 ລ້ານກີບ ອວຍພອນອວຍໄຊໃຫ້ທາງພໍ່ເພິ່ນແດ່ນ້ອງຫຼ້າເນາະ. ຂອບໃຈເດີທາງພໍ່ໃຈດີ ຂອບຄຸນເດີ ໂດຍ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍຳຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນລ້ານ ໃຫ້ໂຊກດີ. ຂອບໃຈທາງ FC ໂດຍ ທາງຜູ້ໃຫຍ່ໃຈດີ ທາງລະບ່າວ ຂອບໃຈອີ່ຫຼີເດີ ໃຫ້ໂຊກດີມີແຮງ ຂອບໃຈອີ່ຫຼີເດີ ສາທຸເນາະ ທາງລະບ່າວ. ເອົາ ບາດນີ້ທາງນ້ອງທາຍຢູ່ລະ ຂອບມຸກຂອບໃຈທາງພໍ່ເພິ່ນແດ່ເນາະ. ໂດຍ. ເວົ້າຄືເອື້ອຍຈະເວົ້າຫັ້ນແຫຼະເນາະ ນົບມືໃສ່ໜ້າເອິກນັ້ນລະ. ຂອບໃຈເດີທາງຜູ້ໃຫຍ່ໃຈດີ. ໂດຍ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໄປທາງໃດໃຫ້ໂຊກດີເດີ ສິ່ງໃດມີສິ່ງນີ້ໃຫ້ລວຍເດີ ສາທຸ. ໂອ້ ຂອບໃຈເດີທາງລະບ່າວ. ເອົາ ຈຳຊື່ລະບ່າວໄດ້ບໍ່? ຈຳ. ຊື່ ບ່າວຊຽງ. ໂອເຄ ຂອບໃຈເດີ ທາງຜູ້ໃຫຍ່ໃຈດີ ທາງບ່າວຊຽງ. ໂດຍ ເອີ້ນຊື່ບ່າວຊຽງເລີຍໂລດກໍໄດ້ເນາະ. ໂດຍ. ມັນຊິໄດ້ ເວລາຜູ້ອື່ນຖາມແລ້ວເຮົາຈັ່ງຊິຈຳໄດ້. ໂດຍ. ໃຜມາແຈ້ງເຈົ້າຍອດເທົ່ານັ້ນເທົ່ານີ້ ໂອ້ ບ່າວຊຽງ ເພິ່ນມາແຈ້ງຍອດສົມທົບແລ້ວມີຢູ່ 10 ລ້ານ ກໍບອກເພິ່ນໄປເດີ. ໂດຍ. ເນາະ ເອົາ ໂອເຄ ມື້ນີ້ເຮົາໄດ້ຮັບຂ່າວດີນຳກັນ ແລ້ວກະຕໍ່ໄປລຸ້ນແລ້ວບາດນີ້. ໂດຍ. ລຸ້ນຄືນັດໝາຍວັນເວລາມາຊື້ທີ່ດິນ ຫຼັງຈາກຊື້ແລ້ວກໍພ້ອມບຸກເບີກແລ້ວບາດນີ້ເນາະ. ໂດຍ. ເອົາ ຍິນດີນຳເດີນ້ອງຫຼ້າເດີ ສອງຄົນເນາະ. ໂດຍ. ເອົາ ຢູ່ດີມີແຮງ. ຂອບໃຈເດີ. ໄປ ສະບາຍດີທັງພີ່ນ້ອງເນາະ ດຽວຈັ່ງອັນ ຊຸມເຈົ້າກໍໄປຫາທາງອັນທີມງານກ່ອນບາດນີ້ເດີ. ໂດຍ. ເອົາ ຍົກມືສະບາຍດີທັງພີ່ນ້ອງ FC ນັ້ນລະ. ສະບາຍດີທັງພີ່ນ້ອງ FC ຂອບໃຈເດີທາງທີມງານເດີ ໂຊກດີມີແຮງ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ. ຂອບໃຈເດີທາງຜູ້ໃຫຍ່ໃຈດີ ທາງລະຜູ້ລະບ່າວເດີ ໂຊກດີມີແຮງ. ຂອບໃຈເດີ ທີມລະບ່າວເດີ. ໂດຍ ໂອ້ຍ ຄືຊິດີໃຈແຮງເນາະ. ໂດຍ ດີໃຈແຮງ ດີໃຈແຮງເນາະຫຼ້າເນາະ. ໂອ້ຍ ເອົາ ຍິນດີນຳລູກເດີ. ໂດຍ. ໄປບາດນີ້ ໄປ ພາກັນຂຶ້ນໄປພຸ້ນເລີຍກໍໄດ້ ບາດນີ້ໄປຫາເພິ່ນເດີ. ເອົາ ນີ້ແຫຼະພີ່ນ້ອງເນາະ ສຸດທ້າຍກະຜົນຄວາມຂະຫຍັນ ຄວາມຮັບຜິດຊອບ ກະເກີດຂຶ້ນຮຽບຮ້ອຍເນາະພີ່ນ້ອງເນາະ ສຳລັບທາງນ້ອງເມ ນ້ອງທາຍ. ເອົາ ນີ້ແຫຼະພີ່ນ້ອງເນາະ ທີ່ດິນພື້ນນີ້ ອີກບໍ່ກີ່ມື້ພີ່ນ້ອງເອີຍ ຈະໄດ້ລົງເຊັນລາຍຊື່ໃຫ້ທາງນ້ອງເມນ້ອງທາຍເນາະ ລໍວັນເວລານັດໝາຍທັງທີມງານ ແລະ ທັງເຈົ້າຂອງທີ່ດິນຮັບຮູ້ນຳກັນເນາະພີ່ນ້ອງເນາະ. ເອົາ ຖືວ່າຄົບຮຽບຮ້ອຍເນາະ ງົບຊື້ທີ່ດິນ ຕິດຕາມຕໍ່ໄປອີກບາດນີ້ພີ່ນ້ອງເນາະ ມື້ວັນເວລາ ມື້ນີ້ກະນີ້ແຫຼະພີ່ນ້ອງເອີຍ ສະພາບຟ້າຝົນອາກາດ ໂອ້ຍ ຕົກແທ້ຕົກວ່າພີ່ນ້ອງເອີຍເນາະ. ໄປ ບາດນີ້ເນາະ ກະໄດ້ພູດຄຸຍ ແລ້ວກະພາມາເບິ່ງນຳກັນອີກຮອບໜຶ່ງ. ທາງບ່າວຊຽງກະຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີເນາະພີ່ນ້ອງເນາະ ກັບນີ້ແຫຼະພີ່ນ້ອງເອີຍ ເຂົ້ານ້ຳຊຳປາປູກ ເປັນເຂົ້າໄຮ່ເນາະ ເຂົ້າຂອງທາງນ້ອງນ້ຳພີ່ນ້ອງເອີຍເນາະ. ເອົາເນາະ ຈັ່ງໃດກະຄລິບນີ້ພີ່ນ້ອງເນາະ ກະຕ້ອງຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ໃຈດີຫຼາຍໆເດີເນາະ ຢູ່ປະເທດແຄນາດາເນາະ ທີ່ໄດ້ມີສ່ວນຮ່ວມສົມທົບຊື້ທີ່ດິນໃຫ້ທາງນ້ອງມາຍນ້ອງທາຍໃນຄັ້ງນີ້ເນາະ. ຂໍໃຫ້ທາງພໍ່ ແລະ ພາຍໃນຄອບຄົວ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ວຽກງານການສ້າງກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍ ບໍ່ໃຫ້ຂັດ ບໍ່ໃຫ້ຂ້ອງ ໃຫ້ມີແຕ່ແນວສິ່ງດີໆເຂົ້າມາໃນຊີວິດ ແລະ ກໍໃນຄອບຄົວເນາະ. ແລະກະທາງພໍ່ແມ່ພີ່ນ້ອງເຮົາເບິດສູ່ຄູ່ສູ່ຄົນ ເປັນກຳລັງໃຈ ກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງ ລ່ຳລວຍ ພົບພໍ້ກັນໃນຄລິບໜ້າ. ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.